ກກໍນັ່ງຢູ່ໄດ້ທາງຫົວຕຽງ ລຸກເລີຍບາດນີ້. ຄັກເຕີບຢູ່ໄດ໋ນີ້ວ່າ. ປະມານເຈົ້າຫຸ່ນວ່າເນາະ ເກັບຜັກຂະແຍງເຫັນມ້ຽນເລີຍບາດນີ້. ບໍ່ ຜັກຂະແຍງມ້ຽນ ຜັກຂະແຍງມ້ຽນເດ້ ມ້ຽນຊິຜັກຂະແຍງ ມ້ຽນຊິໜໍ່ໄມ້. ເອົາ ຖາມອີກໜ້ອຍໜຶ່ງແດ່ ຄ່າລົງຄ່າລອງເດ້ນ້ອງ ເທົ່າໃດກໍອັນນີ້ເນາະ? ຄ່າດອງທາງຜູ້ໃຫຍ່ ຄ່າດອງແມ່ນ ເຂົ້າພ້ອມ 50 ລ້ານ ຜົງແມ່ນ 30 ລ້ານ ຄຳບາດໜຶ່ງ ງົວໂຕໜຶ່ງ. 50 ລ້ານ ແຕ່ວ່າຜົງເນາະ. ອັນຄຳນະໃຫ້ ອັນນັ້ນຜົງໝົດເລີຍບໍ່? ແມ່ນ. ອໍ 50 ລ້ານ. ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງປ້າລຸງເນາະ ເບິດສູ່ສູ່ຄົນ ກະຍິນດີຕ້ອນຮັບຊ່ອງສາວບຸນບ້ານນາອີກແລ້ວ ໃຫ້ພີ່ນ້ອງເອີຍ ມາພົບມາພໍ້ໃນມື້ນີ້ເນາະ. ທາງສາວບຸນກະໄດ້ມາງານແຕ່ງຂອງນ້ອງລາຕີ ໃຫ້ພີ່ນ້ອງເອີຍ. ຊິເອົາໂຕນັ້ນອອກບໍ່? ຢ່າໄດ້ເພິ່ນຮ້າຍເດ້. ຫາໝ່ອງຈອດລົດຢູ່ເນາະຕອນນີ້. ໂອ້ຍ ເພິ່ນກຳລັງຟ້ອນກັນ ຍຶກຍັກໆຢູ່ ໃຫ້ພີ່ນ້ອງເອີຍ. ຊິບໍ່ວິດກົ້ນລົດລາວຫັ້ນແຫຼະ. ໄດ້ຢູ່ ໄດ້ຢູ່ ໄປ ເຈົ້ານີ້ແຫຼະ. ເພາະວ່າເຂົາອອກກັບພວກນັ້ນ. ໂດຍ ໄດ້ຢູ່ ເພາະວ່າອອກບໍ່ໄດ້ ເພິ່ນໄປນຳເຮົາ. ເນາະ ມື້ນີ້ພໍ່ພີ່ນ້ອງເອີຍ ມາງານແຕ່ງເດີພໍ່ພີ່ນ້ອງເອີຍ ກຳລັງຟ້ອນ ມາສາຍ. ໂອ້ ບ້ານເຮົາກຳລັງລ້າງເມືອກໍມີ ລ້າງເມືອກໍມີ. ເປັນລົດ ລົດຄົນກໍມາຫຼາຍພໍສົມຄວນ ໃຫ້ພີ່ນ້ອງເອີຍເນາະ. ມີຊອງ ໃຫ້ພີ່ນ້ອງເອີຍ ຫຼາຍຂະໜາດເນາະ ຊອງງານແຕ່ງມື້ນີ້ ພໍດີຫ້າຊອງ ມີທັງໃຜແດ່ເນາະ ເພິ່ນຝາກມາ ໃຫ້ພີ່ນ້ອງເອີຍ. ດຽວຊິເບິ່ງກ່ອນ ລືມແລ້ວ ເພິ່ນຝາກມາ ລືມແລ້ວ. ໂອ້ຍ ເນາະ ເໝົາຄົນດຽວເລີຍຂ້ອຍ ຫ້າຊອງ ຫ້າຊອງເລີຍ. ໃຜຄືມາໄວແທ້ນະ? ມາແຕ່ເຊົ້າພຸ້ນ. ໂອ້ ພຸ້ນເນາະ ສະບາຍດີເດີ ທັງບໍ່ສີພຸ້ນ ບໍ່ ຄົນ ໄປ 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 ມາ ສະບາຍດີເນາະ ມາເປັນມືກ້ອງໃຫ້ຂ້ອຍແດ່. ໄປ ເໝົາເລີຍມື້ນີ້ ເໝົາເລີຍມື້ນີ້ ກິນເຕັມທີ່ມື້ນີ້. ປາໂທ້ເນາະ. ໝູ່ຟ້ອນເລີຍຜູ້ ເຈົ້າການຟ້ອນໄປແລ້ວ. ໂດຍ ສະບາຍດີເດີ. ມີຂອງລຸງ ເພິ່ນໃນນັ້ນນະ ຢູ່ດີແຮງນຳເພິ່ນກ່ອນເນາະ. ນັ່ງເຂົ້າໄປກໍໄດ້ປະ ຕູ້ຝາກນະ. ໂອ້ຍ ໂອ້ຍ ສະບາຍດີເດີ. ໃຫ້ແດນເຊີສີ່ຄົນນີ້ແນ່ ຜູ້ໃດໄດ້ແບັງ 100 200 300 ກໍມາໃຫ້ແດນເຊີສີ່ຄົນ. ອີ່ມເບິດແລ້ວບໍ່ນີ້ ນັ່ງນິ່ງຢູ່ເລີຍເນາະ. ໂດຍ ເອົາແບບນັ້ນເນາະ ຂ້ອຍມັກໃຈລອຍແບບນີ້ ຂ້ອຍມັກຫຼາຍ. ມື້ອື່ນຂ້ອຍຊິພາໄປແຫ່ບັ້ງໄຟ. ໂດຍ ຮະ ອີກຈັກຕໍ່ບໍ່? ຂ້ອຍຢ້ານຂາເຈົ້າລອຍແທ້. ຂ້ອຍກໍກຽມໝໍລຳມາທຽບເລີຍມື້ນີ້. ອັນນັ້ນມັນລົມມັນບໍ່ເຂົ້າເດ້. ເຮົາມາຫຼິ້ນຕະຫຼົກກັນອີກກ່ອນຈັກຊ່ວງໜຶ່ງ ເພາະວ່າຖ້າໄຟມາ ໄຟເພິ່ນຍັງໜຶ້ງເຂົ້າຢູ່. ເອົາແບບໃດ ບ້ານເຮົາກໍເປັນແບບນີ້ແຫຼະ ອົດໃຈສູ້ນຳກັນ ບໍ່ໄດ້ຂໍເງິນຕິບເດີ ແຕ່ຂໍສຽງຕົບມືແດ່ຈັກບາດ. ຜູ້ໃດຕົບມືໃຫ້ເງິນເຕັມຖົງເດີ ມື້ອື່ນເດີ. ໂອ້ຍ ຕົບອີກຊັ້ນ ຕົບອີກ ຕົບອີກແບບນີ້. ຢາກໄດ້ແຕ່ເງິນເນາະ ອັນນັ້ນເດ້ ບໍ່ຢາກໄດ້ບໍ່? ຜູ້ທຽມຂ້າງບໍ່ຢາກໄດ້ບໍ່? ຊັ້ນເນາະ ເອົາ ຂອບອົກຂອບໃຈຫຼາຍໆເນາະ ບັນດາທ່ານ ໂດຍ ໂດຍ ແຂກທີ່ມາຮ່ວມໃນງານ ພາບຂຶ້ນລຳໃຫ້ຟັງແດ່ເດີ ງານຫຼານແສ້ຫຼານສາວນີ້ແຫຼະ ຕາໂຄສົກກໍເວົ້າບໍ່ເປັນດອກ ອັນນີ້ກໍສົ່ງມາຊື່ໆ ສົ່ງໃຈ ເວົ້າມາໂລດ ຢາກເວົ້າຫຍັງກໍເວົ້າ. ບໍ່ຄືປານໃດ ສົ່ງໄມຕໍ່ກັນ ອາຍຄົນ ມັນລົງໄປນັ່ງຊິອາຍຄົນຢູ່ບໍ່ເນາະ. ໂອ້ຍ ຂໍຂອບໃຈທາງອາຈານໃຫຍ່ເຂົາກັນເດີເນາະ ທາງອາຈານໄພພະນົມ ຝາກຕ້ອນກ້ອນຮ້ອງກ້ອນລຳ ສຽງປອກສຽງເພງເນາະ ຈັງຫວະລຳເພີນນຳແດ່ເນາະ. ໂອ້ ມີແຕ່ເພງມ່ວນໆ ລຳມ່ວນໆ ຝາກຕ້ອນໃຫ້ກັບພີ່ກັບນ້ອງເຮົາໄດ້ມ່ວນໄດ້ຊື່ນເນາະ. ເພື່ອບໍ່ເປັນການຊັກຊ້າເສຍເວລາ ຊິຝາກຕ້ອນອີກໜຶ່ງຜົນງານກ້ອນຮ້ອງກ້ອນລຳ ຝາກຕ້ອນໄປທາງເຈ້ໃຫຍ່ໃຈດີເຮົາເພິ່ນເດີ ທາງທີມງານແມ່ແປ້ງເນາະ ທາງທີມງານເຈ້ລຸງ ທາງທີມງານເຈ້ກຶມ ທາງທີມງານເຈ້ຈິນດາເນາະ. ໂອ້ ມາພ້ອມກັນຄົບໜ້າຄົບຕາ ມື້ນີ້ເນາະ ທັງເຈ້ໃຫຍ່ ທັງອີ່ແມ່ເຮົາແດ່ເນາະ ເດີນທາງມາແຕ່ໄກມື້ນີ້ເນາະ ເດີນທາງມາຈາກພຸ້ນລະ ຈັງຫວັດມຸກດາຫານເນາະ ທາງຝັ່ງໄທພຸ້ນລະເນາະ ກໍໄດ້ວ່າເປັນບ້ານພີ່ເມືອງນ້ອງຂອງພວກເຮົາເນາະ ດ້ານໜ້າເວທີ ເພື່ອເປັນກຽດແລະຄວາມສາມັກຄີກັບທາງຄູ່ສົມລົດໃໝ່ຂອງພວກເຮົາໃນມື້ນີ້ ເຮັດໂຕນ້ອຍໆນະ. ຮຽນເຊີນ ຮຽນເຊີນຂະໜ້ອຍເນາະ ເພື່ອເປັນກຽດແລະຄວາມສາມັກຄີໃຫ້ທາງເຈົ້າບ່າວເຈົ້າສາວ ໃຫ້ທາງເຈົ້າພາບໃຫຍ່ໃຈດີນຳແດ່ ທາງນ້ອງພາມີເນາະ ທາງເຈ້ພາມີນຳແດ່ ເອົາ ວ່າຈັ່ງໃດທາງອາຈານຢາດຟ້າເອີຍ ເນາະ ຊິໃຫ້ທາງອາຈານຢາດຟ້າຂຶ້ນຫາແຂກເວທີສາກ່ອນເດີ ບັດນີ້ເດີ. ໂອ້ຍ ກິນເຂົ້າກ່ອນ ໂອ້ຍ ບັດນີ້ ຮຽນເຊີນ ຮຽນເຊີນທາງທີມງານ ທາງເຈ້ລຸງ ທີມງານທາງເຈ້ ແລະແຂກບັນດາທ່ານດ້ານໜ້າເວທີເຮົາໝົດສູ່ຜູ້ທຸກຄົນກັນແລ້ວກັນເດີ ເປັນກຽດແລະວົງສາມັກຄີເຮົານີ້ເນາະ ເພື່ອເປັນກຽດແລະວົງໃຫ້ກັບທາງຄູ່ສົມລົດໃໝ່ເນາະ ເອົາ ເຂົ້າໄປ ຮຽນເຊີນ ຮຽນເຊີນ ເອົາ ເຈົ້າຄົນຫຼົງຕາ ທາງເຖົ້າແກ່ໃນໂຮມເນາະ ຖືວ່າສະຫຼະເວລາມື້ນີ້ກໍຖືວ່າມາສ້າງສັນບັນຍາກາດມ່ວນຊື່ນນຳກັນກັບທີມງານ ທັງເຈົ້າບ່າວເຈົ້າສາວ ທັງຄູ່ສົມລົດໃໝ່ເນາະ ພີ່ນ້ອງພວກເຮົາມື້ນີ້ກໍວ່າມາຄັບຄາໜາແໜ້ນເນາະ ບໍ່ວ່າຈະເປັນທັງພີ່ນ້ອງທາງຝັ່ງຊ້າຍນຳແດ່ ທາງຝັ່ງຂວານຳແດ່ ຢູ່ໃກ້ຢູ່ໄກກໍບໍ່ຮອດຈອດເຖິງເນາະ ເພິ່ນວ່າຄວາມຮັກຄວາມແພງນີ້ ເອີ້ນວ່າສາຍສຳພັນເນາະ. ຮຽນເຊີນ ຮຽນເຊີນ ທາງທີມງານ ທາງເຈ້ໃຫຍ່ໃຈດີຂ້ອຍກັນແລ້ວກັນເດີເນາະ ທັງເຈ້ກຶມ ທັງເຈ້ຈິນນາ ທັງເຈ້ແປ້ງ ພິເສດ ພິເສດກັບເຈົ້າພາບເດີ ພາມີ ພາມີນຳໜ້າພາທາງນີ້ເດີ. ໂອ້ຍ ເສຍທັງເຈ້ພາມີຂຶ້ນຫາຂຶ້ນເວທີສາກ່ອນ. ເຈົ້າພາບຢູ່ໃສ ເຈົ້າພາບ? ມາເຈົ້າພາບ. ເອົາ ເສຍທັງນ້ອງພາມີຂ້ອຍຂຶ້ນຫາຂຶ້ນເວທີ ຝາກຕ້ອນເປັນກຳນອງກ່ອນລຳໃຫ້ກັບທາງເຈ້ໃຫຍ່ໃຈດີເຮົາ. ຊື່ກະແຕວ່າ ຊື່ ກະແຕ. ເຈົ້າ ສະບາຍດີເດີ ແຂກຜູ້ມີກຽດທຸກທ່ານ ຜູ້ຂ້າບ່າວພາມີເດີພີ່ນ້ອງເດີ 10 ນິ້ວ ກະບຸນຂອບຄຸນ FC ທຸກທ່ານເນາະ ພໍ່ໆແມ່ໆ FC ທຸກທ່ານເດີ ແລະກະທີມງານ ລືມບໍ່ໄດ້ກະທີມງານບ່າວຕຽງທອງ ສາວບຸນບ້ານນາ ບ່າວແສນ ບ່າວຈິດ ບ່າວຕ້າເດີພີ່ນ້ອງເດີ ແລະກະທ່ານນາຍບ້ານດົງນາຄຳເຮົາສູ່ຜູ້ສູ່ຄົນ ແລະກະພໍ່ໆແມ່ໆທຸກທ່ານເນາະ ແລະກະທີ່ມາຮ່ວມງານຄູ່ສົມລົດໃໝ່ຂອງນ້ອງລາຕີ ແລະກະບ່າວຄຳເກັ່ງເດີພີ່ນ້ອງເອີຍ. ຫາກະວ່າງວຽກພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພເນາະ. ເອົາ ບັດນີ້ກະຊິມອບໃຫ້ເປັນຜົນງານລຳນະພີ່ນ້ອງເນາະ ຈັກເພງສອງເພງກ່ອນ ຈັກລຳ ຈັກກອນສອງກອນກ່ອນພີ່ນ້ອງເອີຍ ມາຄ້ຳຄູນໃຫ້ ຢ່າຟ້າວເມືອປະກັນເດີພີ່ນ້ອງເອີຍ. ກາດນີ້ແຫຼະນ້ອງເອີຍ. ໂດຍ ເອົາ ຝາກໃຫ້ເປັນເຊົ້າສອງແລງສອງເດີພີ່ນ້ອງເດີ. ເຊົ້າສອງແລງສອງມາແລ້ວບາດນີ້ ລຸກມາຟ້ອນໄດ້ພີ່ນ້ອງເອີຍ. ກິນກ່ອນເດີເນາະ. ແມ່ເຈົ້າສາວມາແລ້ວ ສະບາຍດີ. ປ່ຽນເປັນຄົນໃໝ່ເລີຍ. ເອົາ ກໍເລີຍວ່າຂອບຄຸນຂອບໃຈທັງທີມງານ ທັງເຈ້ລຸງກັນແລ້ວກັນເດີ ທັງເຈ້ກຶມ ທັງເຈ້ຈີນາ ທັງເຈ້ແປ້ງນຳແດ່ເນາະ ເດີນທາງມາຈາກນະຄອນ ໂອ້ ມຸກດາຫານພຸ້ນລະ ທັງມຸກດາຫານເນາະ. ມາຮອດຈອດເຖິງ ຄົນວ່າກຸງແພງ ເພິ່ນວ່າປະກັນບໍ່ໄດ້ເນາະ ອີ່ຫຍັງຢູ່ໃສກໍແລ້ວແຕ່ເນາະ. ເອົາ ຝາກຕ້ອນກັນຕໍ່ໄປ ເປັນກັນຕໍ່ກັນນຳເນາະ. ບາດນີ້ຊິຝາກຕໍ່ ສານຕໍ່ໄປທາງທີມງານ ທາງບ່າວແຕງຄຳກັນແດ່ ທາງຢູທູບເບີ ຈຽງທອງ ທາງຢູທູບເບີ ບ່າວແຕງທອງເນາະ. ເອົາມາຄົບບໍ່ທີມງານເພິ່ນ ຜູກຢູ່ບ່ອນນັ້ນບໍ່? ບ່າວແຕງທອງ ບ່າວແຕງທອງ ບ່າວເທ່ ເພິ່ນເມື່ອຍເພິ່ນກະ ໂອ້ຍ ບໍ່ທຳມະດານະ. ທີມງານບ່າວພາມີນຳແດ່ເນາະ. ແມ່ນ ຢູທູບເບີສາຍບຸນເພິ່ນວ່າ ຮຽນເຊີນ ຮຽນເຊີນເນາະ ເປັນກຽດແລະມົງສາມັກຄີ ສາມັກຄີພ້ອມນີ້ເນາະ ພ້ອມໆເນາະ. ນີ້ແຫຼະເນາະ ພໍດີທັງເອື້ອຍບິ້ງເນາະ. ບ່າວເທ່ຕຽມເດີ ບ່າວເທ່ເດີ ມາຝາກເປັນກຳລັງກຳລັງ ສຽງບອກສຽງເພງເນາະ ໃຫ້ກັບທາງທີມງານບ່າວແຕງທອງເພິ່ນເນາະ. ແມ່ນ ເຂົ້າໄປຜູກຢູ່ພຸ້ນ. ພັກຜ່ອນ ຜູກຢູ່ພັກຜ່ອນ. ແມ່ນໆ ເນາະ ເອົາເຂົ້າຫ້ອງແລ້ວບໍ່? ຫອມແກ້ມແລ້ວບໍ່? ຫອມແກ້ມແລ້ວ. ພໍດີໄດ້ຈະປ້ອນໄຂ່ຢູ່ຫ້ອງເລີຍ. ຮຽນເຊີນເດີ ຮຽນເຊີນເດີ ທາງທີມງານຢູທູບເບີເນາະ. ໂອ້ ຢູທູບເບີສາຍບຸນຂອງພວກເຮົາເນາະ ມາຮອດຈອດເຖິງ. ເອົາຄົນເດີນອອກກ່ອນກໍໄດ້. ໂອ້ ໄດ້ໆ ໆ ໂດຍ ໄດ້ໆ. ເອົາ ບ່າວເທ່ ບ່າວເທ່ ຂໍເປັນກຽດເຊີນກັນແລ້ວກັນເດີເນາະ. ເສຍທາງໜ້າອ້າຍເພິ່ນ ຮຽນເຊີນທາງບ່າວເທ່ ຝາກຕ້ອນເປັນກັນນ້ອງກັນນຳເນາະ ສານຕໍ່ເນາະ. ແມ່ນໆ ຫຼາຍໆກັນນ້ອງກັນນຳນຳແດ່ ຝາກຕ້ອນເນາະ ບໍ່ວ່າຈະເປັນສາວແຫຼບັນນາເນາະ ສາວຫຼັກສີ່ ຫຼືວ່າຊິເປັນລູກສາວຫຼ້າ ຫຼືວ່າຈົດໝາຍສາມຊອງຊີ້ນະ. ໂອ້ ຫຼາກຫຼາຍກັນນ້ອງກັນນຳຂອງເພິ່ນເນາະ ຝາກຕ້ອນໃຫ້ກັບພີ່ກັບນ້ອງເນາະ ໃຫ້ເບີກບານມ່ວນຊື່ນ ສ້າງສັນບັນຍາກາດກັນໄປເນາະ. ຍົກຈອກຍົກເບຍໄປນຳແດ່ເດີເນາະ ບັນດາແຂກບັນດາທ່ານເຮົາ. ເອົາ ໃຫ້ທາງອາຈານມືຄີບອດກ່ອນ ຂຶ້ນໜ້າຂຶ້ນເວທີສາກ່ອນ. ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ທາງເອື້ອຍບິ້ງກັບແມ່ເພັດເພິ່ນຝາກແຂນ. ສະບາຍດີ ສະບາຍດີ. ເອົາ ສາວແຫຼເດີ. ເນາະ ຕອນນີ້ເຂົ້າມາຖ່າຍຮູບກັບນ້ອງລາຕີ ກັບນ້ອງເກັ່ງເພິ່ນ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ເນາະ ກໍຢາກໃຫ້ນ້ອງລາຕີເພິ່ນຂໍຂອບຄຸນຂອບຄຸນທາງເອື້ອຍວິ້ງກັບອ້າຍເພັດ ທີ່ຝາກມາຜູກແຂນທາງນ້ອງສາວເພິ່ນ. ຜົນງານເພງຊ້າກັນແລ້ວກັນເດີ. ສະບາຍດີເດີ ອາຍແລ້ວ ເພິ່ນວ່າຫຼັງອາຍແລ້ວ. ນັ່ງແມ່ ນັ່ງແມ່. ຫຼາຍປີຈາກໄປ ຄິດຮອດບໍ່ ເບິດແລ້ວ ເບິດແລ້ວ ນ້ອງສາວຢູ່ໃສ ຄິດຮອດສາວໂພຄຳ ສາວໂພໄຊ ໂອ້ນະ ເພງຫຍັງກໍໄດ້ ຂໍງຽບ. ໂອ້ຍ ລາວຊິວ່າເດ້ເນາະ ມັນຫຍັງເນາະ ນີ້ມືສັ່ນມັນດີຢູ່ນີ້. ປາຄໍຊິເຂົ້າຮູ ມືກະປູຊິເຂົ້າຖ້ຳເດີເນາະ. ຄັນສັ່ນຢຸດ ກູເມືອເລີຍໃນເຄື່ອງ. ຕະຫຼອດໄປເດີ. ໂດຍ. ສະຫວັນຖືກຕົ້ມຍິງຫຼືຊາຍວະ? ຈຳເມຍແລ້ວເນາະ. ສາວສະຫວັນຖືກຕົ້ມກັບສາວທາດພະນົມລາວ. ມື້ນີ້ເປັນມື້ສັນວັນ ສາວສະຫວັນຜູ້ຍິງ ທາດພະນົມຜູ້ຊາຍ. ຊິຖ່າຍຄລິບບໍ່? ຈັກນາທີ ຈັກນາທີ ຕະຫຼອດຊີວິດເດີເນາະ. ເຮີ້ຍ ຫາຍໃຈກ່ອນຊະ. ໂອເຄເນາະ. ຢ່າຕິດລິຂະສິດເພິ່ນວ່າ. ເຈົ້າອີກບໍ່? ເບິດແລ້ວບາດນີ້ ເບິດແລ້ວ. ໄດ້ຍັງຢູ່ເລີຍ ເຫຼືອສອງໃບສຸດທ້າຍ. ງາມເດ້ຜູ້ນີ້ເນາະ. ໂດຍ. ໃສ່ຄູ່ອ່ອງຕອງ. ໂອ້ ເຮົາໂດດໄປໄລ່ງົວເມື່ອກີ້ນີ້ມາເລີຍ. ຂໍອະໄພເດີ. ໂອ້ ຜູ້ຊົມກຽດງານເພິ່ນເລີຍເນາະ ໄປໄລ່ງົວ. ງົວເຫ່ຍຕັ້ງແຕ່ມື້ບຸນບັ້ງໄຟພຸ້ນ. ໂອ້ ເຫັນແລ້ວບໍ່? ເຫັນແຂ້ງຫັກ ງົວກໍໄດ້ ຄົນທຸກ. ໂດຍ ຊັ້ນບາດນີ້ພໍດີເພິ່ນມອດເພງໃຫ້ແປັບໜຶ່ງ. ກີ້ນີ້ກໍໄດ້ຜູກແຂນໃຫ້ທັງນ້ອງທັງສອງເນາະ 1 ລ້ານກີບ ກໍບໍ່ແມ່ນເງິນຂອງເອື້ອຍເດີ ເປັນເງິນຂອງເອື້ອຍບິ້ງກັບອ້າຍເພັດ ເພິ່ນຝາກມາຜູກແຂນໃຫ້ຊຸມເຈົ້າ ຜົວດຽວເມຍດຽວເດີ ເພິ່ນວ່າມີແຕ່ໃຫ້ທັງລາຕີ ຝາກຂອບບຸນຂອບຄຸນເພິ່ນ. ລາຕີເນາະ ຂອບຄຸນຂອບຄຸນເອື້ອຍບິ້ງ ກັບພໍ່ອ້າຍເພັດເນາະ. ອ້າຍເພັດ ແມ່ນ ໂດຍ ກໍຂອບຄຸນຂອບຄຸນນຳເພິ່ນຫຼາຍໆເດີ ທີ່ວ່າຝາກເງິນມາຜູກແຂນເນາະ ເຮົາທັງສອງຄົນ. ໂດຍ ຂອບຄຸນຂອບຄຸນເພິ່ນຫຼາຍໆ ຂໍໃຫ້ເພິ່ນສຸຂະພາບຮ່າງກາຍເຂັ້ມແຂງ ໃຫ້ອາຍຸໝັ້ນຂວັນຍືນເດີເນາະ. ໂດຍ ໂດຍ ເອື້ອຍກໍຄືກັນເນາະ ດີໃຈພີ່ນ້ອງທີ່ວ່າເອື້ອຍເພິ່ນມານະ ຕອນແລກກໍບໍ່ໄດ້ຄິດວ່າຊິມີໃຜມາຫຼາຍປານນີ້. ມາ ຖ້າຮອດເຖິງຊິບໍ່ມາ ເພາະວ່າຄິດວ່າແບບເອື້ອຍກໍຊິຄາວຽກຫັ້ນນະເນາະ. ຄາວຽກກໍມາ ລຳນາກໍຊິໂຈະກ່ອນ. ຕ້ອງມາໃຫ້ໄດ້ ຕ້ອງມາໃຫ້ໄດ້. ຖ້າວ່າຮອດເຖິງປານນັ້ນຊິບໍ່ມາ ວ່າເອື້ອຍກໍຄົນບໍ່ງາມໆ ນີ້ຊິໄປໃຈດຳແທ້. ດີໃຈເນາະ ແບບທັງເອື້ອຍທັງອ້າຍມາຫັ້ນນະ. ໂດຍ ເຮົາກໍແບບເລົ່າແບບບອກເຊີນເບິດທຸກຄົນຫັ້ນແຫຼະ ບ້ານໂຄກ ບ້ານໂຄກນ້ອຍໂຄກໃຫຍ່ເນາະ ຫຼາຍຄົນ ທາງອ້າຍມາມີເພິ່ນໄປເຊີນ. ໂດຍ ເມື່ອກີ້ນີ້ເອື້ອຍກໍເປັນຕົວແທນໃນທີມງານສີ່ຄົນເດີ ບ່າວບຸນບ້ານປ່າ ແລ້ວກໍສາວທອງສາຍກິນ ແລ້ວກໍບ່າວຊຽງນ້ອຍ ລຸງເຮີມ ເພິ່ນຝາກມາເດີ. ໂດຍ ເອື້ອຍກໍໄດ້ປ້ອນແລ້ວ ເພາະວ່າເພິ່ນຢູ່ເໜືອ ເພິ່ນມາບໍ່ໄດ້. ໂດຍ ສາວທອງກໍ ໄປວຽກທາງນັ້ນດົນແດ່ເນາະ. ແມ່ນ ເພາະວ່າເຂດນີ້ກໍຄ່ອນຂ້າງແບບວ່າຢາກເບິດໆໄປແລ້ວເນາະ ຢູ່ພຸ້ນຍັງຍາກຫຼາຍ. ແມ່ນໆ ແຖວນີ້ແບບມັນກໍບໍ່ຄ່ອຍມີເນາະ. ໂດຍ ແລ້ວເພິ່ນ ເນາະ ກໍຝາກ ຖາມນິດໜຶ່ງເນາະ ໄດ້ຄູ່ຄອງຫຼໍ່ແບບນີ້ນີ້ ຈີບກັນເຫິງເຕີບຢູ່ບໍ່ນ້ອງ? ອັນນີ້ມອບໃຫ້ບ່າວຈັນ ຖາມ ຖາມ ປະມານປີປາຍໆ ໜ້ອຍໜຶ່ງ ເພາະວ່າລົມກັນມາກໍຫຼາຍເຕີບ ແລ້ວຈັ່ງມາຄົບກັນ. ເອົາ ລົມກັນຫຼາຍເຕີບແລ້ວຈັ່ງຄົບກັນ. ແມ່ນໆ ຄົບກັນແລ້ວຈັ່ງມາ ເວົ້າແນວໃດກໍ ແບບວ່າລົມກັນ ວ່າຄຸຍກັນເນາະ ທາງພາສາໄທເພິ່ນວ່າຄຸຍແບບຄືໝູ່ຕອນແລກເນາະ ແຕ່ຍັງບໍ່ທັນຕົກລົງວ່າຊິເປັນແຟນກັນ. ຄຸຍແບບຈີບໄປທຳມະດາ. ແມ່ນໆ ແລ້ວວັນນີ້ກໍແບບດົນເຕີບ ຈັ່ງວ່າແບບຕົກລົງເປັນແຟນກັນ. ພໍ້ກັນແບບທຳອິດທຳມໍເລີຍນີ້ ພໍ້ກັນຢູ່ໃສນ້ອງ? ນຳໂລກໂຊຊຽວບໍ່? ຢູ່ສະຫວັນນີ້ເລີຍ ຕົວຈິງ ເຫັນຕົວຈິງກັນເລີຍ. ເຫັນແບບປຸ້ງປິ້ງປິ້ງປັງປັງໂລດບໍ່? ປິ້ງເລີຍ ເພາະວ່າເພິ່ນຊິມາ. ໃຫ້ປິ້ງກ່ອນ ໃຫ້ປິ້ງໃຫ້ກ່ອນ. ປິ້ງພ້ອມກັນບໍ່? ປິ້ງນຳກັນ. ເອີ ປິ້ງນຳກັນ. ໄດ້ໝູ່ມາຫຼັງກໍເອົາຄັກເອົາແນ່ແທ້. ເຈົ້ານັ່ງເຮັດຫຍັງອັນນັ້ນ? ໂອ້ ເອົາກ່ອນເບິດແລ້ວ ເຮົາກໍຄຸຍເອົາແລ້ວ. ຕອນແທ້ ຍັງບໍ່ໄດ້ຕອນເລີຍ. ໂອ້ ໝູ່ມາ ມາເຫັນກັນນີ້ ນັ່ງມັກກັນນະ. ເຈົ້າແລ້ວເລີຍເຊີນເຂົານັ່ງໂຕະ. ໂອ້ ເຈົ້າ ເຈົ້າ ໂອ້ ຂອບໃຈເດີເນາະ. ເອົາ ຕໍ່ ຕໍ່ ບ່າວຈັນ. ມາເຫັນກັນກໍຕ່າງປິ້ງກັນເບິດສອງ ແລ້ວກໍ ໂອ້ ລົມກັນໄປ. ລົມກັນກ່ອນທຳອິດເນາະ ແລ້ວຈັ່ງຈີບກັນເນາະ. ລົມກັນເບິ່ງ. ຂ້ອຍມາວານນີ້ຂ້ອຍຍັງທັນໄດ້ຖາມເລີຍ ເຈາະເລິກອີ່ຫຼີເນາະ. ເຈາະເລິກເຕີບ ພີ່ນ້ອງເອີຍ. ເຈາະເລິກທຸກເຫດການ. ເອີ ຂໍຢືມມັນກໍບັງບ້ອງໃນມືນະ ເປົ່າໃຫ້ລູກນີ້. ກະຖືວ່າ ເຫັນກັນແຕ່ໃນໂທລະສັບທຳມະດາ. ແລ້ວມີຊ່ວງໜຶ່ງເພິ່ນໄປຖ່າຍຄລິບທາງບ້ານໄຊບຸນ ກໍເລີຍເຫັນເພິ່ນໜ້ອຍໜຶ່ງ ແຕ່ບໍ່ຮູ້ວ່າເປັນໃຜ. ແລ້ວຍັງມາ ແລ້ວກະແຊັດກັນມາທາງຂໍ້ຄວາມນີ້ແຫຼະ ທາງເມສເຊັນເຈີແຫຼະ. ໂດຍ ແຊັດໄປແຊັດມາກໍລຶ້ງກັນແດ່. ແຕ່ລົມ ມາບັດນີ້ມາເກັບຜັກຂະແຍງທັງເຕົາຖ່ານ ແລ້ວມາພ້ອມກັນເລີຍ. ໂອ້ ເຮັດຕົວຈິງ. ອັນນີ້ຖາມຈຸດເລີ່ມຕົ້ນບໍ່? ແມ່ນ ຈຸດເລີ່ມຕົ້ນ ເຮົາຊິເຮັດຖ່ານຢູ່ພຸ້ນນະ. ຈັກເດືອນກໍໄດ້ ເຮົາມາບໍ່ທັນເມື່ອກີ້ນີ້ ຈັກເດືອນນະ? ຄົບປີປາຍ. ກໍໄດ້ຢູ່ ໄດ້ຢູ່. ປີປາຍ ຫຼືວ່າສຶກສາກັນ ຮູ້ໃຈກັນ ຈິດໃຈ ພົບພໍ້ກັນດ້ວຍຜັກຂະແຍງຈັກນີ້ເນາະ. ອັນນັ້ນເລີ່ມຕົ້ນນັ້ນມາຫາຜັກຂະແຍງໃສ່ແກງໜໍ່ໄມ້. ໂອ້ ຜັກຂະແຍງເປັນເຫດ. ຄັ້ງແລກກໍນັ່ງຢູ່ເດີ ທາງຫົວຕຽງ ລຸກເລີຍບາດນີ້. ຄັກເຕີບຢູ່ເດ້ນີ້ວ່າ. ເຮົາມາແລ້ວມັນຖາມຫຍັງບໍ່ໄດ້ ເພງ ແມ່ນ ຢູ່ໄດ້ຢູ່ນີ້ເດ້. ແມ່ນ ທາງບ້ານມີຜັກຂະແຍງ ເລີຍມາຫາ ໂຈ້ໆ ທັງນັ້ນກ່ອນເນາະ. ມາພັດມາຈວບພໍ້ເລີຍຊະ. ຄາດຊິໄດ້ບິນມາຄືນົກເຈົ້າເພິ່ນວ່າເນາະ. ເກັບຜັກຂະແຍງເຫັນແລ້ວມ້ຽນເລີຍບາດນີ້. ບໍ່ ຜັກຂະແຍງມ້ຽນ ຜັກຂະແຍງມ້ຽນເດ້. ມ້ຽນຊິຜັກຂະແຍງ ມ້ຽນຊິໜໍ່ໄມ້. ເອົາ ຖາມອີກໜ້ອຍໜຶ່ງແດ່ ເຂົາລົງເຂົາລອງເດ້ເນາະ ເທົ່າໃດເກາະອັນນີ້ເນາະ? ຄ່າດອງນະ ທາງຜູ້ໃຫຍ່ ຄ່າດອງແມ່ນເຂົ້າພ້ອມ 50 ລ້ານ ຜົງແມ່ນ 30 ລ້ານ ຄຳບາດໜຶ່ງ ງົວໂຕໜຶ່ງ. 50 ລ້ານ ແຕ່ວ່າຜົງເນາະ. ອັນຄຳນະໃຫ້ ອັນນັ້ນຜົງໝົດເລີຍບໍ່? ແມ່ນ ຜົງ 50 ລ້ານ 50 ລ້ານ. ເທົ່າໃດມື້ວານນີ້ແສນກວ່າ. ປົງນີ້ 30 ຄືປົງມືໄຫວ້ມືຂໍຖອກເລີຍມື້ 30 ລ້ານ ຄຳບາດໜຶ່ງ. 30 ເປັນຕີໄດ້ 50,000 ເນາະ. 50,000 ຄຳກໍ 50,000 ແສນໜຶ່ງ ແສນໜຶ່ງພໍດີ. ງົວອີກຕົວໜຶ່ງ ມີຫຍັງອີກໜຶ່ງ? ໝູອີກ ໝູນ້ອຍ ໝູທີ່ບໍ່ຕຽງຖ່າຍວານນີ້ເດ້. ຈຳຮີດ ໝູນ້ອຍຮະ ມ້ຽນແລ້ວນະ ເຮັດຢູ່ເຊົ້ານີ້ ປະມານ 10,000 10,000 ກວ່າ ແສນປາຍ ແສນນ້ອຍໆ. ໂອ້ຍ ໂທນສີຟ້າເນາະ ເພິ່ນເຮັດເນາະ ໂທນແບບສີຟ້າໆ. ເຂົ້າກົມກືນກັບປ່າກັບດອນນີ້ແຫຼະ. ເພິ່ນບຸກເບີກ ອັນຫາກະບຸກເບີກໃສ່ງານນີ້ສະເພາະເລີຍບໍ່ ທາງເຂົ້າມານີ້? ເພາະວ່າມັນແຄບ ທາງມັນເນາະ ຕົ້ນໄມ້ ຕົ້ນໄມ້ພຸ້ນ. ໃຊ້ທັງຍາດຕິພີ່ນ້ອງເນາະ ເຈົ້າ ເພິ່ນມາແລ້ວ ເພິ່ນແລ້ວພິທີແລ້ວ ເພິ່ນພາເມືອ. ເມືອແລ້ວ. ນ້ອງຢູ່ບ້ານໃດ? ບ້ານຜັກເຜືອ ກ. ບ້ານຜັກເຜືອກ ຢູ່ທາງໃດ? ເມືອງໄຊບູລີພຸ້ນໃດ. ບໍ່ ຢູ່ໂຊນທາງເຊບັ້ງໄຟທີ່ສຸດ. ແລ້ວນ້ອງມາຫຍັງໃສ່ຈັ່ງຮູ້ຈັກກັບລາຕີ? ມາເກັບຜັກຂະແຍງນີ້. ມາແຕ່ເມືອງໄຊບູລີ ມາເກັບຜັກຂະແຍງ ພໍ້ກັນລາຕີຊ້ຳ. ເອື້ອຍເພິ່ນຊິຢູ່ສະຫວັນ ເພິ່ນຊື້ດິນຢູ່ສະຫວັນນີ້ ຊິມາສ້າງຄອບສ້າງຄົວໃໝ່ ແລ້ວມາຢ້ຽມມາຢາມ. ອໍ ທີ່ມາທີ່ໄປ. ເຫດໄດ້ເກີດພີ່ນ້ອງເອີຍ. ໂອ້ຍ ໂອ້ຍ ໃຫ້ຮັກໃຫ້ແພງກັນເດີເດີ. ຜັກຂະແຍງສົ່ງແດ່ ວ່າຊິໄປເກັບນັ້ນນີ້. ໂດຍ ເອົາ ເອົາ ເອົາເນາະ ບາດນິ່ງແໜ້ນກັນເນາະ ບາດຊິມາຮອດກັນບໍ່ໄດ້ຍາກ ມັນກໍມາເອງມັນຫັ້ນແຫຼະ. ບໍ່ໄດ້ຍາກ ບໍ່ໄດ້ຍາກ. ຜັກຂະແຍງໃສ່ແກງໜໍ່ໄມ້ ຊິກໍໄດ້ເມຍ ຊິໄດ້ ນີ້ເດ້ນີ້ ເບຍລັງດຽວກໍໄດ້ເມຍນີ້ລະ. ເຊັ່ນເບຍລັງໜຶ່ງກໍໄດ້ເມຍ. ມາສາລະວັນ ເບຍມາແຕ່ສາລະວັນພຸ້ນ ມາໂລດພໍ້ສາວອິນ. ມາກິນເບຍລັງດຽວຕິດເລີຍ. ກິນເບຍລັງດຽວເສັດເລີຍແມ່ນ້ອງນິວ. ບໍ່ແມ່ນຕິດຫຍັງ ຕິດເບຍ ຕິດເບຍ. ໂອ້ ຍັງບໍ່ໄດ້ຢູ່ພຸ້ນ ນ້ອງທົງເນາະ. ເຂົ້າມາແລ້ວ ພວກເຫັນວ່າກັນເລີຍ. ມາສອງຄົນເລີຍ ມາຢືນຮຽງກັນ. ເຫັນວ່າ ຈັກໜ້ອຍເຮົາກໍຖ່າຍຈັກໜ້ອຍ ເພິ່ນຊິໄດ້ເປີດເພງເປີດຫຍັງເນາະ. ມາບັດນີ້ໄດ້ແຂນໄດ້ສອຍຄຳໄດ້ເນາະ. ໂຕ ພໍ່ບ້ານທົງ. ເອົາພີ່ພໍ່ບ້ານມາຢືນຮຽງກັນທາງ ອັນນີ້ເພິ່ນພີ່ ຂາດພໍ່ບ້ານບໍ່ໄດ້. ເອົາເທົ່າໃດມື້ນີ້ນະ? ເອົາຄ່າ ຄ່າ ໃບບັນທຶກເດ້ ເພິ່ນບັນທຶກເປັນນ້ຳຕານ. ອັນນີ້ລາວກໍຍັງບໍ່ໄດ້ເຫິງເດ້ ຈັກໜ້ອຍກໍມີຂ່າວດີອີກເດ້ນີ້. ບໍ່ ແມ່ນບໍ່ເນາະ? ຊິໜ້ອຍກໍຊິໄດ້ຊ່ອງນ້ອງທົງໄດ້ເນາະ. ເຂົ້າຂ້າງໂຄກໄດ້ຫັ້ນ. ດີໃຈນຳເດີນ້ອງເດີເນາະ ເປັນຝັ່ງເປັນຝາເດ້. ໂອ້ຍ ຜູ້ດຽວເມຍດຽວຮັກແພງກັນ ໜັກເບົາກະຄ່ອຍເວົ້າຄ່ອຍຈາກັນ. ອຳຜົວບໍ່ໄປກໍມາແຊ່ຮີດໂລດ. ນະ ໂອເຄ ຊັ້ນເພິ່ນ ທາງເຮົາກໍຊິໄດ້ໄປກ່ອນ ເຂົ້າມາກ່ອນກໍອອກກ່ອນເດີບັດນີ້ເດີເນາະ. ສະບາຍດີເບິດສູ່ສູ່ຄົນເດີເນາະ. ໂດຍ ໄປ ໂອ້ ຍາມກິນໃຫ້ຜົວນອນກິນກ່ອນ ເພິ່ນວ່າເນາະ. ບໍ່ແມ່ນ ນອນໃຫ້ເມຍນອນກ່ອນ. ຜົວໄປໃສບັດນີ້? ຜົວໄປທ່ຽວ ຜົວໄປຂ້າງນອກເພິ່ນນະ. ຢອກແຊວກັນຫຼິ້ນໃຫ້ພີ່ນ້ອງເອີຍ. ໂດຍ ລົບກວນເນຍ ເວລາເພິ່ນກຳລັງມ່ວນຊື່ນເນາະ. ໂດຍ ເພິ່ນກະເສຍສະຫຼະເວລາມອບເພງໃຫ້ເຮົາ ພີ່ນ້ອງເອີຍເນາະ. ຂ່າວດີໄວເດີນ້ອງເດີ. ປີໜ້າພຸ້ນວ່າມັນເຂົ້າພັນສາເດ້ ຈັກໜ້ອຍກໍບໍ່ໄດ້. ແມ່ນ ປີໜ້າພຸ້ນແຫຼະ ເອື້ອຍຈະໄດ້ຫາເງິນໄວ້. ໂດຍ ປ້າ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກະໄດ້ມາງານແຕ່ງຂອງນ້ອງລາຕີເນາະ ຫຼືວ່າທາງນ້ອງສາວຄົນທີ່ເຮົາເຄີຍເຫັນຕັ້ງແຕ່ອາຍຸ 14 ປີ ນ້ອຍໆ ພີ່ນ້ອງເອີຍ ຕັ້ງແຕ່ຢູ່ເຕົາຖ່ານເນາະ ຕອນນີ້ກະປ່ຽນໄປຄົນລະຄົນເລີຍເນາະ. ໂດຍ ໄປ ຄລິບນີ້ກະຊິປະມານນີ້ກ່ອນ. ສະບາຍດີເຈນນີ້ ໄປແລ້ວ.